ນ ຍັງຄົນລະກັນ ເພິ່ນກະໄດ້ເອົາມາເລີຍເນາະ. ນ້ອຍກໍມາຊ່ອຍເປັນໝອນ ເປັນຜ້າຫົ່ມ ຜ້າຫົ່ມເຈັດຜືນ ເສື້ອສອງເຄືອ ລວມເບິ່ງບັດ. ລຽນເຊີນຈະເລີນພອນຍາດໂຍມ. ມື້ນີ້ ອັນນີ້ແມ່ນ 1 ລ້ານ ພໍ່ທ່ານມາຈາກວັດພູຄໍ້ ແລ້ວກະພໍ່ທ່ານກັນຫາ ຕິກຂະຍາໂນ ມາໃຫ້ທານແກ່ຍາດໂຍມເນາະ ທີ່ຜູ້ຖືກກະທົບໄຟໄໝ້ ເຄື່ອງຂອງໃຊ້ບໍລິວານທັງຫຼາຍ ແລ້ວກະເງິນບໍລິຈາກຍັງນັບຢູ່ ເສຍໂຈ້ເພິ່ນກຳລັງນັບຢູ່ຕອນນີ້ ເສຍໂຈ້ ອັນ 4 ລ້ານ 7 ແສນ ເສຍ ໃຜຕ້ອງການໂລງສົບຕ້ອງຫາເສຍໂຈ້ຢ່າງດຽວ. 4 ລ້ານ 7 ແສນ ດຽວຊິຕື່ມ 3 ແສນໃຫ້ ເປັນ 5 ລ້ານຊະເນາະ ເປັນ 5 ລ້ານເນາະ. ສາທຸ. ຕື່ມໃສ່ເບິ່ງ ນັບເບິ່ງເງິນກ່ອນ ຕື່ມໃສ່ອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເບິ່ງ ໃຫ້ມັນເປັນ 5 ລ້ານເລີຍ 5 ລ້ານເນາະ. ເອົາ ຂ້ານ້ອຍຕື່ມໃສ່ເນາະ ອັນນີ້ຂ້ານ້ອຍຕື່ມໃສ່ອີກ 3 ແສນ ຂ້ານ້ອຍ ສະຫຼຸບແລ້ວຂ້ານ້ອຍໃຫ້ 5 ແສນ. 5 ແສນ ພໍດີເປັນ 5 ແສນສ່ຳຜູ້ຂ້າ. ໂດຍ ໜຶ່ງ ຂ້ານ້ອຍທານແລ້ວ 7000 ບາດແລ້ວຂ້ານ້ອຍ. ບໍ່ເວົ້າແລ້ວ ເຈົ້າລັກ. ເອົາ 5 ແສນ. ອາດີໄໝ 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 ອາດີໄໝ. ເອົາ ພະອາຈານພໍດີ ຣອຍຕານຣອ ປາດີ ດີເວີ ດີເວີ ຕັງກີເວີ. ເອົາ ປະກອບນຳ ພໍດີຂ້ານ້ອຍໃຫ້ 5 ແສນ. ສາທຸ. ຖ່າຍຮູບນິ້ງແລ້ວບໍ່? ພີ່ມາຢືນ. ຂໍຖ່າຍຮູບນິ້ງນຳແດ່ນະ. ມາຖ່າຍພາບລວມ. ຖ່າຍພາບລວມ. ໄປ ໄປ. ຂ້ານ້ອຍໄລຟ໌ສົດຢູ່ຕອນນີ້. ມາຖ່າຍຮູບໄປນະ ໄວລຸ້ນ. ໄລຟ໌ສົດຢູ່. ອັນອອກ ເງິນທີ່ຍາດໂຍມບໍລິຈາກມາຈາກເມືອງໄທ ຕອນນີ້ໄດ້ງົບປະມານຢູ່ 13,500 ບາດ ກັບເງິນກີບທີ່ໂຍມຢູ່ເມືອງລາວ ຕ່າງເມືອງຕ່າງແຂວງ ແລ້ວມາລວມກັນກໍຕົກຢູ່ 4 ລ້ານປາຍເນາະ. ຂໍໂມທະນາສາທຸນຳຍາດໂຍມຜູ້ທີ່ ສະບາຍ ບໍ່ຕ້ອງຄິດຫຍັງຫຼາຍ ແລ່ນມືມາ. ເອົາຂອງອາຈານມາໃຫ້ເພິ່ນເຈົ້າ. ບໍ່ຕ້ອງຄິດຫຍັງຫຼາຍເດີ ບັດນີ້. ນຳມາ ເກດ ມານີ້ ມານີ້ ຮະ ຖ່າຍຮູບບໍ່? ໄປໄລ່ເບິ່ງ ເບິ່ງໄຟໄໝ້. ແລ້ວ ມັນແລ້ວໄປ. ມາ ນະ ເຂົ້າມາ ເຂົ້າມາ. ໃຈໄປຂອງມັນມອງໝົດ. ສິ່ງທຸກຢ່າງມັນເກີດຂຶ້ນໄດ້. ຫັນໜ້າໄປພຸ້ນ ໄປທາງ ເຈົ້າ ເຈົ້າ ຫັນໄປ ຫັນໄປ. ມາແລ້ວຈັບເງິນເອົາ ມາຈັບເງິນນີ້ ແມ່ເຖົ້າໃຫຍ່ ມາພີ້ ມາພີ້ເຈົ້ານີ້ ມາພີ້ ມາກາງພີ້ເຈົ້າ ມາ. ໂອ້ຍ ລາວຍັງອັນນັ້ນເນາະ ຍັງມາອີກ ຍັງມາອີກ. ນີ້ຈັບເງິນນີ້ ນີ້ຈັບເງິນສູງຂຶ້ນ ເຈົ້າກໍຈັບໄປ. ອາເກນໄປໃສຂອງມັນວະ? ປະລະ ປະລະ. ປໍປະລະ ແປວ່າຈັບບໍ່? ປໍປະລະ. ຈັກບໍ່ຮູ້ ຂ້ານ້ອຍວ່າ ເງິນວ່າໄດ້ເງິນ ມັນຄືຫຍັງຫັ້ນ ເຫັນບໍ່? ປະລະ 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 ເຊມະລະ ມະລະປະລະ 5 ລ້ານບໍ່? ປໍແປວ່າຈັບ ປະລະແປວ່າເງິນ ປໍປະລະແປວ່າຈັບເງິນ. ໂດຍ ເອົາ ມາຊ່ອຍເບື້ອງຕົ້ນແຫຼະເນາະ ກໍມີ 5 ລ້ານ ປໍປະລະ ປະກອບສ່ວນທາງຄະນະສົງ ແລ້ວກະຂ້ານ້ອຍ ໂຈ້ ໂລງສົບ ຜູ້ລະເລັກຜູ້ລະນ້ອຍ ປະກອບຊ່ອຍກັນ ເປັນທີ່ນອນ ເປັນໝອນ ເປັນໄຂ່ ເປັນໝີ່ ເບື້ອງຕົ້ນ ຜູ້ລະ 2 ແສນ 3 ແສນ ຜູ້ລະ 5 ແສນ ຜູ້ລະລ້ານ 2 ລ້ານ ຊ່ອຍຊຶ່ງກັນແລະກັນ. ຍາເມດຕາເພິ່ນກະມີພື້ນຖານແລ້ວ 7 ລ້ານກັບ 10,000 ບາດ. 7000 ບາດ ຂ້ານ້ອຍ 7000 7000 ບາດ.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  ບ່ອນໂພນສະຫວັນ. ເອົາ ໄດ້ແລ້ວເນາະ ຖືວ່າ ບາລະມີຍາເມດຕາກໍມາພໍດີ. ໂອ້ຍ ຂ້ານ້ອຍບໍ່ໄດ້ມີບາລະມີເນາະ. ໄດ້ແລ້ວ. ນີ້ແຫຼະຊິສ້າງບາລະມີໃໝ່. ດຽວຂ້ານ້ອຍຊິສົ່ງໃຫ້ ຍັບມາ ຍັບມາກາງ ຖ່າຍທາງກາງ. ມາລູກ ມາທາງນີ້ໄວ້ ໄລຟ໌ສົດຢູ່ບໍ່? ຕອນນີ້ຍາດໂຍມ ເງິນທີ່ຍາດໂຍມໂອນມາກະຊິຮ່ວມຊື້ໄມ້ໄວ້ໃຫ້ໂຍມນ້າສາວເພິ່ນເຮັດເຮືອນເນາະ. ເຮັດເຮືອນແລ້ວ ບໍ່ໄດ້ຈະໄປທຸດົງ ໄດ້ຫຼາຍນີ້. ນັ້ນແຫຼະ. ວັນທີ 12 ນີ້ກໍເດີນທາງໄປຈິດ ໄມ້ກໍເບິດ ໄປນຳແຜ່ໄປນຳເນາະ. ຂາຍຢູ່ດອກ ໄມ້ໃຫຍ່ຍັງຫຼາຍຢູ່ດອກ ໜ້ານົກຂຽນ. ຖ່າຍໄປເລື້ອຍໆ ໂຈ້. ດຽວຂອງນ້ອງ ອັນນີ້ຂອງ ຂ້ອຍ. ໄປເບິ່ງ ພາໄປເບິ່ງມົງເຂົ້າໄປ ມົງໃດຊິມັນຊິ ເຂົ້າຍາດໂຍມໝົດເລີຍ ບໍ່ເຫຼືອເລີຍ. ບໍ່ເຫຼືອຫຍັງ ມາເບິ່ງເຫຼົ້ານີ້. ຕອນນີ້ເບິ່ງນີ້ ສະພາບບໍ່ເຫຼືອຫຍັງເລີຍເນາະ. ຕອນນີ້ຈະໃຜຢາກສົມທົບທຶນ ຊື້ໄມ້ ຊື້ເສົາ ຊິເຮັດເຮືອນເປັນໃຫ້ທີ່ພັກກ່ອນ ເພາະທ່ານຈະເຮັດເຮືອນຈັກເສົາຂະນ້ອຍ? ຈະເຮັດເຮືອນຈັກເສົາ? ສ່ຳກຳລັງຫັ້ນແຫຼະ ສ່ຳກຳລັງຂະນ້ອຍ ໃຫ້ໄດ້ຢູ່ກ່ອນເນາະຂະນ້ອຍເນາະ. ໂດຍ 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 ໂດຍ. ບ້ານເກີດຂອງເພິ່ນເນາະ ມີແຕ່ພີ່ນ້ອງກັນເບິດ. ເອົາຈັກເສົາກ່ອນເຮືອນນີ້? ເນາະ ເສົາໄມ້ຕິ ຫຼືເສົາຫຍັງ? ເອົາເສົາໄມ້ບໍ່? ເສົາໄມ້ແດງເນາະ ເສົາໄມ້ແດງ ເສົາໄມ້ແດງເນາະ. ເອົາຈັກເສົາກ່ອນ? ເອົາເກົ້າເສົາກ່ອນ ເກົ້າເສົາກ່ອນເນາະ. ໂອເຄ ເກົ້າເສົາ ດຽວຄູບາຊິສັ່ງມາໃຫ້ເດີ. ມາຕັ້ງເສົາຂຶ້ນມາແລ້ວສະບາຍແລ້ວ. ເອົາເສົາໄປກ່ອນ ເອົານ້ອຍໆໄປກ່ອນ. ໂອເຄ ໂອເຄ. ຍາດໂຍມ ອັນຄູບາຈະສັ່ງເສົາມາເຮັດເຮືອນໃຫ້ກັບໂຍມນ້າສາວກ່ອນ ເກົ້າເສົາ ໃຫ້ເພິ່ນໄດ້ຢູ່ໄດ້ພິງກ່ອນເນາະ. ໃຜເຫັນຄລິບນີ້ ຢາກໂມທະນາເຮັດເຮືອນເກົ້າເສົາໃຫ້ກັບໂຍມນ້າສາວທີ່ກະທົບໄພໄໝ້ ກໍລຽນເຊີນຈະເລີນພອນເດີຍາດໂຍມ ໃຜມີຈິດໃຈສັດທາ. ເຮືອນສອງຫຼັງນະ ສອງຫຼັງຂະນ້ອຍ ສາມຫຼັງບໍ? ສາມຫຼັງເປັນສີ່ຫຼັງ. ລາວເຂົ້າສອງ ແຕ່ກະມີທຶນສ່ຳໃດກໍລວມໆກັນເດີເນາະ ເຮັດໃຫ້ໄດ້ຢູ່ກ່ອນ. ດຽວມື້ອື່ນຊິສັ່ງໄມ້ມາເກົ້າເສົາ. ສາທຸ. ເອົາ ຈົບພິທີເນາະ. ໝົດແລ້ວບໍ່? ຄືຊິໝົດແລ້ວເນາະ ບໍ່ມີແລ້ວບໍ່? ໄຟໄໝ້ບໍ່ເຫຼືອຫຍັງໃຫ້ຈັກຢ່າງ. ໄດ້ມາເບິ່ງນຳມາ ສາມະເນນ ອັນນັ້ນບໍ່ແມ່ນສາມະເນນລະ ອາເກດລະ. ເຮັດຫຍັງເພິ່ນນີ້ ເພິ່ນກໍມາ ຊິເຮັດອັນນີ້ ຊິເຮັດເຮືອນໄວ້. ໂຍມມານີ້ ເຮືອນເກົ້າເສົາກ່ອນເນາະ. ເອົາເກົ້າເສົາກ່ອນ ເອົາໄມ້ແດງເນາະ. ໄມ້ແດງ ເອົາເປັນເສົາໄມ້ກ່ອນເນາະ. ເອົາເປັນເສົາໄມ້ກ່ອນ. ໂອເຄ ໂອເຄ ພໍໄດ້ຢູ່ ພໍໄດ້ພັກພິງເນາະ. ລຽນເຊີນຈະເລີນພອນຍາດໂຍມ ຄູບາຊິເຮັດເຮືອນໃຫ້ເພິ່ນກ່ອນເກົ້າເສົາ ເລີ່ມຕົ້ນມື້ອື່ນເລີຍ ຄູບາຊິສັ່ງໄມ້ແດງເນາະ ແລ້ວກະໄມ້ເສັ້ນ ແລ້ວກະສັງກະສີອາລູຊິງ ແລ້ວກະບັນໄດທີ່ຈະພໍທີ່ຈະພັກພິງໄດ້ ຊ່ອຍໂຍມນ້າສາວຢູ່ບ້ານເກີດຂອງຄູບາ. ລຽນເຊີນຈະເລີນພອນ ໃຜຢາກຊ່ອຍເຫຼືອໃນຄັ້ງນີ້ ເປັນບຸນເປັນກຸສົນທີ່ເຮົາໄດ້ຊ່ອຍເຫຼືອເນາະ. ຖ້າໃຜໂທມາແລ້ວກະແຊັດເປັນເຄື່ອງສຽງກໍໄດ້ເນາະ. ໂດຍ ໂດຍ. ຝາກເບິ່ງເນາະ. ນີ້ລະ ຄົນເຮົາຊ່ອຍກັນຕອນມີຊີວິດຢູ່ເນາະ. ໂດຍ ໂດຍ. ມັນຈັ່ງເປັນບຸນເປັນກຸສົນ. ຕັ້ງແຕ່ພົບພໍ້ກັນ ປີຍາ ມາງານຊາປະນະກິດ ມາງານຊາປະນະກິດສົບຕອນນັ້ນພຸ້ນແຫຼະເນາະ. ແມ່ນໆ. ທີ່ຂ້ານ້ອຍເຈີກັບຍາເນາະ ແລ້ວຍາກໍໄປຢູ່ວັດພູຄໍ້ຕອນນັ້ນ ກະມີແຕ່ຍາເດີນທຸດົງອີ່ຫຍັງ ຂ້ານ້ອຍກໍຈຳໄດ້ ທັກທາຍ. ສາທຸ ສາທຸ. ໂດຍ ນີ້ເນາະ ທາງພະອາຈານເພິ່ນ ມີບໍ່ຄຳ? ຄຳ ຄຳຖືກໄຟໄໝ້. ບຸນເນາະ. ເອົາ ແຕ່ວ່າພະຄຸມຊຸມເຢັນລະບາດ. ສາທຸ. ທາງພະອາຈານເພິ່ນມາເນາະ ມາໂປດ ມາເບິ່ງເນາະ ເພິ່ນກະ ພະອາຈານມີນ້ຳໃຈ ບໍ່ໄດ້ຖິ້ມໄດ້ປະລູກຫຼານ ບັນດາຍາດຕິພີ່ນ້ອງ ຊາວບ້ານນານົກຂຽນເນາະ. ເນາະ ໃຜໄດ້ເຫັນຄລິບນີ້ນະ ພໍ່ທ່ານ ຈະຂໍກຳລັງນຳພໍ່ທ່ານນະ ມາຊ່ອຍເຫຼືອ. ອ້າວ ຊ່ອຍກັນໄປ ຊ່ອຍເຮັດເຮືອນຈັກ ພໍໄດ້ໃຫ້ຍາດໂຍມໄດ້ຢູ່ເນາະ. ທິງຄູບາອາຈານ. ສາທຸ ກັນໄປກໍເຄີຍຊ່ອຍເຫຼືອມາ. ໂດຍ. ໄປໄດ້ແລ້ວ ໃຜກໍບໍ່ຢາກເກີດຢາກເປັນ ມັນເກີດມາແລ້ວ. ມື້ອື່ນເຈົ້າຕຽມເດີນທາງໄປຂວາເດີ ໄປເອົາເສົາເດີ. ໂອເຄ ໄປເອົາເສົາ. ເຈົ້າກໍຢູ່ບ້ານນີ້ແຫຼະເນາະ. ບ້ານນີ້ເດ້ ກໍນີ້ແຫຼະ. ມື້ອື່ນ ມື້ອື່ນຊິເດີນທາງເມືອຕັງຫວາຍນ້ຳ ແລ້ວກໍເອົາເສົາມາເລີຍ. ໃຜເບິ່ງຄລິບນີ້ກໍໂມທະນາສາທຸການນຳກັນ ເປັນບຸນເປັນກຸສົນເດີ. ຂໍສິ້ນສຸດເນາະ. ສະບາຍໃຈເນາະ ໃນການທຳ ເຊີນເຂົ້າຢູ່ນີ້. ໄດ້ມາຝາກເຖິງແດ່ ທາງພະອາຈານມີຫຍັງຢາກເວົ້າຕໍ່ສັງຄົມ ກໍເວົ້າໄປແລ້ວ. ອາຈານບໍ່ມີຫຍັງຊິເວົ້າແລ້ວ ຂະນ້ອຍເນາະ ມີແຕ່ເທົ່ານັ້ນໄດ໋. ບ້ານນານົກຂຽນ ເມືອງຈຳພອນ ແຂວງສະຫວັນນະເຂດ. ແກະໄປ ແກະໄປ ເອົາຕະປູອອກເບິດນີ້. ມື້ອື່ນໄປສັ່ງໄມ້ເດີ ໄປກັບຄູບາ. ໄປກັບລົດຫຍັງ? ເອົາ ຖາມພໍ່ອອກວັດ ດຽວກະໃຫ້ພໍ່ອອກວັດໄປສົ່ງ. ຊິໄປພຸ້ນ ບ້ານພຸ້ນຫວາ? ແມ່ນ ໄປເອົາເສົາມາເລີຍ. ໂດຍ ເສົາກໍສ່ຳເສົານັ້ນແຫຼະ. ບໍ່ເອົາໃຫຍ່ນະ ບໍ່ເອົາຍາວນະ ເສົາຫະ. ເສົາ 6 ແມັດແດ່ 5 ແມັດ 6 ແມັດແດ່. ເສົາສ່ຳທີ່ເຮັດສາລາ ເຮັດນ້ອຍໆ ສ່ຳນັ້ນ. ແມ່ນໆ ເອົາບໍ່ ສ່ຳນັ້ນ ໂອເຄບໍ່? ເອົາແບບໃດກໍໄດ້ ເອົາຫຼ່ຽມກໍໄດ້ ມັນງ່າຍນະ. ເອົາຫຼ່ຽມ ເອົາຫຼ່ຽມເອົາ. ໂອເຄ ໂອເຄ ໂອເຄ. ປະມານໜ້າ 12 13 ນີ້ນະ. ໂອເຄ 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 ດຽວມື້ອື່ນເຮົາໄປເລີຍ. ສາລາປ່າຊ້າກໍໃຫ້ຊ່າງເຂົາເຮັດໄປ ດຽວເຮົາກໍສັ່ງເອົາຕົວນີ້ໃໝ່. ໄມ້ຕົວເອງນີ້ຢູ່ນີ້ນີ້ໄດ້ຫຼັງໜຶ່ງ ໃໝ່ໝົດເລີຍ ຮຽບຮ້ອຍ ຢູ່ຫັ້ນ ເອົາມາຢູ່ນີ້ ເອົາຢູ່ຫັ້ນ. ບໍ່ເປັນຫຍັງ ຖືວ່າ ແລ້ວເປັນສີ່ຫຼັງເຮືອນຢູ່ນີ້. ນີ້ ໄມ້ຮື້ອອກມາເຮັດ ຊ່ວງເຮັດດອງ. ມື້ແລງນອນໃສ? ນອນວັດເດີ ມື້ແລງເດີ ໄປນອນວັດເດີ. ເຮົາກໍນອນເຮືອນເຮົາ ເຮືອນເຮົາຍັງຢູ່. ໂອ້ ຍັງຢູ່ເນາະ. ໂດຍ. ໂອ້ ນີ້ ເຫຼັກ ສະພານໄຟ ສະພານໄຟບໍ່ເຫຼືອ. ມື້ອື່ນເນາະ. ມື້ອື່ນ ດຽວມື້ແລງຊິໂທສັ່ງເລີຍ. ເອົາລົດບຸກຄົນໄປກໍໄດ້ຕິ. ມີລົດບໍ່? ມີລົດ. ເອົາ ແມ່ນລະ ເອົາລົດເຈົ້າໄປເດີມື້ອື່ນ. ໄດ້ແລ້ວຫວາ? ໄປເອົາໄມ້. ໂອ້ຍ ຕ້ອງເອົາຮຸນໄດພຸ້ນແຫຼະ. ຊິເອົາໄມ້ມານຳເລີຍວ່າຄວາມໝາຍນີ້. ໂອ້ຍ ໄປແລ້ວກໍເສຍຖ້ຽວແລ້ວ ນ້ຳມັນລິດລະ 50 ປາຍພັນ. ເອົາໄມ້ມາເລີຍກະເອົາຫາລົດຮຸນໄດພຸ້ນແຫຼະ. ມັນເປັນລົດວີໂກ້ ໄປສັ່ງຊື່ໆ ຄັນວ່າຊິໄປສັ່ງຊື່ໆ ແລ້ວລົດນີ້ໄປ ແລ້ວລົດແກ່ຕ່າງຫາກ. ໄປສັ່ງເລີຍ ນ້ຳມັນແພງ ເອົາລົດທີ່ວ່າມັນແກ່ໄດ້. ເອົາລົດມັນແກ່ໄດ້. ໂທໄປຖາມກ່ອນ ບໍ່ວ່າໂທ ດຽວໂທໄປຖາມມື້ແລງກ່ອນຈະຮູ້ເລື່ອງ. ໂທໄປຖາມເຂົາເລີຍວ່າ ລົດເຂົາຊິລົງມາສົ່ງເລີຍກະແລ້ວ. ຍ່າງລົງ ເຮົາໄປສັ່ງ. ໂດຍ ໂດຍ ນີ້ທີ່ພາພໍ່ທ່ານລົງໄປທ່ຽວ ລົງໄປພັກຢູ່ວັດເນາະ. ຂໍສິ້ນສຸດຍາດໂຍມ ສິ້ນສຸດລູກ.